ເອົາ ມັນຈະເປັນກ້ອງໜ້າ. ໂອເຄ ເຂົ້າໄປເລີຍ. ສະບາຍດີເພື່ອນໆ ມື້ນີ້ທຸກຄົນມາຢູ່ທີ່ງານແລ່ນຂ້າມຂອງເນາະ ນະຄອນພະນົມຫາຄຳມ່ວນ ທ່າແຂກຂອງລາວເນາະ. ຊຶ່ງດຽວເຮົາຈະມາເບິ່ງບັນຍາກາດຂອງງານເລີຍວ່າມື້ນີ້ ບັນຍາກາດການສະເດດງານມີຫຍັງແດ່. ກະມີບັນຍາກາດຄຶກຄັກເນາະ ຫຼາຍໆ ດຽວຊິພາທົວວ່າມື້ນີ້ຫັ້ນມີຫຍັງແດ່ເກີດຂຶ້ນ ດຽວຊິພາໄປເບິ່ງເດີ ໄປເບິ່ງກັນເລີຍ. ຕົງນີ້ນີ້ຈະເປັນແບັກດຣອບຂອງງານເນາະ ຈະແບ່ງເປັນ 5 ກິໂລ 10 ກິໂລ 42 ກິໂລ ແລ້ວກະ 21 ກິໂລ. ຈະມີຢູ່ສີ່ດ້ານ ສີ່ດ້ານ ເພື່ອເປັນແບັກດຣອບໃຫ້ເຮົາໄດ້ຖ່າຍຮູບ. ນະ ໂອເຄ ເຊິ່ງຈະມີຢູ່ສີ່ດ້ານ ສີ່ດ້ານກໍຄົບເນາະ ເປັນແບັກດຣອບຂອງງານນະ. ເຊິ່ງດ້ານນີ້ກໍເປັນໜ້າດ້ານຂອງຄະນະກຳມະການໃນການຈັດການແຂ່ງຂັນເນາະ ຜັງຈັດງານວ່າອີ່ຫຍັງຕ່າງໆ ຢູ່ບ່ອນໃດ ອີ່ຫຍັງຕ່າງໆນີ້ຈະມີເນາະ ແລ້ວກໍມີທັງບອກວ່າກຳນົດການຂອງການແຂ່ງຂັນມີອີ່ຫຍັງແດ່ ປ່ອຍຕົວເວລາຈັກໂມງ ຈັກໂມງ ອີ່ຫຍັງຕ່າງໆ ມີໝົດເນາະ ຢູ່ໃນນີ້ເນາະ ຈະບອກລາຍລະອຽດ. ໂອເຄ ສ່ວນມາດ້ານນີ້ກໍ ໂອເຄ ເປັນແບັກດຣອບຟິນິເຊີ ເປັນແບັກດຣອບຟິນິເຊີເນາະ ກໍຈະມີ 5 ກິໂລ 10 ກິໂລ 21 ກິໂລ ແລ້ວກໍ 42.195 ກິໂລ ເຊິ່ງເປັນອັນແບັກດຣອບອີກທີໜຶ່ງ. ດ້ານນີ້ຈະເປັນອັນນາການນະ ເຂົາວ່າເບິ່ງເສັ້ນທາງການແຂ່ງຂັນເນາະ ວ່າຕົວເອງແລ່ນຢູ່ປະເພດໃດ ກໍແມ່ນແລ່ນຢູ່ຕົວນີ້ເນາະ. ໂອເຄ ນີ້ນະ ກໍເສັ້ນທາງຂອງ 42 ກິໂລຟູລມາຣາທອນຢູ່ຕົງນີ້ເດີ. ໂອເຄ ຕົວນີ້ເປັນເສັ້ນທາງຂອງຮາຟມາຣາທອນ 21.1 ກິໂລ ແລ້ວກະຕົວນີ້ກະແມ່ນຈຸດຂອງມິນິມາຣາທອນ 10 ກິໂລນະ ແລ້ວກະຕົວນີ້ແມ່ນເສັ້ນທາງຟັນຣັນ 5 ກິໂລ. ດຽວເຮົາຊິພາຍ່າງເບິ່ງນະ ອັນນີ້ໜ້າຈະແມ່ນຈຸດບໍລິເວນສະຕາດຟິນິດນະ. ໂອເຄ ອັນນີ້ແມ່ນຈຸດສະຕາດເນາະ ນັກແລ່ນຈະເຂົ້າເສັ້ນທາງນີ້ເນາະ ມາເຂົ້າຕາມບລັອກນີ້ເນາະ ເພື່ອປ່ອຍຕົວອອກໄປທາງນີ້ເນາະ ຈະມີຈຸດຈັບເວລາຈະຢູ່ຫັ້ນເນາະ. ໂດຍປ່ອຍຕົວອອກຈາກນີ້ ແລ້ວກໍຈະແມ່ນແລ່ນຂຶ້ນຂົວເລີຍເນາະ ແລ່ນຂຶ້ນຂົວເພື່ອຂ້າມໄປຮອດຂົວໜ້າດ່ານຝັ່ງລາວ ຝັ່ງໜ້າດ່ານຝັ່ງລາວ ແລ້ວກໍຈັ່ງລ້ຽວກັບມາ ແລ້ວກໍຈະຂຶ້ນແລ່ນໄປຕາມອັນນາ ຄຳຂອງເນາະ ເພື່ອເປັນເສັ້ນທາງທີ່ວ່າໃຊ້ໃນການແຂ່ງຂັນຄັ້ງນີ້. ໂອເຄ ດຽວເຮົາຈະໄປເບິ່ງໃນສ່ວນຂອງບໍລິເວນທີ່ຈຸດຮັບບິບຂອງງານເນາະ. ຈຸດຮັບບິບຂອງງານຈະມີການແຍກໄວ້ໃຫ້ເປັນລະອຽດເນາະວ່າ 42 ຢູ່ໃສ 5 ກິໂລຢູ່ໃສ 10 ກິໂລຢູ່ໃສ ແລ້ວກໍ 21 ກິໂລຢູ່ໃສ. ດຽວກຳລັງຊິຍ່າງມາຫາ. ໂອເຄ ໃນສ່ວນນີ້ກໍຍັງມີຂອງ VIP ພ້ອມເດີ. VIP ຫັ້ນລົງແບບພິເສດ ໄດ້ຂັນ ໄດ້ເສື້ອພິເສດເນາະ ແລ່ນເທົ່າໃດກໍໄດ້ ຈົບບໍ່ຈົບກໍໄດ້ ກໍຈະໄດ້ລາງວັນພິເສດ ແຕ່ວ່າຄ່າສະໝັກກໍຈະຫຼາຍໜ້ອຍໜຶ່ງ. ຫຼັງຈາກຄົນທີ່ເອົາບິບຕົວເອງ ແລ້ວກໍຈະມາເຊັກຢູ່ ເຂົາຮ້ອງວ່າຈຸດ ຊິບທາມມິງ ຊິບເຊັກເນາະ ເຊັກເພື່ອໃຫ້ຮູ້ວ່າເບີຕົວເອງທີ່ໄດ້ຫັ້ນມັນຖືກຕ້ອງກັບຊື່ຕົວເອງບໍ່ນະ ຈະເຊັກຢູ່ຕົງນີ້ນະ ມີເຈົ້າໜ້າທີ່ໃຫ້ເຊັກເບິ່ງ. ຈຸດນີ້ແມ່ນອັນນະ ຟູລມາຣາທອນ 42 ເດີ 42 ກັບ 195 ມາຮັບບິບ ແລ້ວກໍຮັບເສື້ອຢູ່ຕົງນີ້ນະ ຮັບເສື້ອ ແລະ ຮັບບິບຢູ່ຕົງນີ້. ສ່ວນຈຸດທີ່ຮັບບິບຂອງຮາຟມາຣາທອນ 21 ກິໂລ ຈະຢູ່ອີກເຕັນໜຶ່ງນະ ອີກເຕັນນີ້ເດີ ເຕັນນີ້ນະ 21 ກິໂລ 21 ກິໂລ ເສື້ອສີເຫຼືອງງາມ ຢາກໄດ້ສີເຫຼືອງ. ແລ້ວກໍ 10 ກິໂລ 10 ກິໂລ ເສື້ອກໍຈະອອກສີເປັນສີອອກຟ້າຈາງໆເນາະ. ແລ້ວກໍ 5 ກິໂລແມ່ນເສື້ອສີບົວ 5 ກິໂລເສື້ອສີບົວ. ອັນນີ້ເບິ່ງກໍໄດ້ນະ ອັນນີ້ຫຼຽນສຳລັບ 5 ກິໂລນະ ເປັນຫຼຽນທອງ ຫຼຽນອອກສີໂອໂຣສເນາະ ສີນີ້ອອກສີໂອໂຣສ 5 ກິໂລ. ອັນນີ້ຫຼຽນຟິນິເຊີຂອງ ຂອງ 42.195 ເນາະ. ມື້ອື່ນຜູ້ໃດແລ່ນ 42 ກິໂລ ແລ່ນຟູນມາລາທອນຈະໄດ້ຫຼຽນຕົວນີ້ເດີ. ມີຮູບຂົວ ແລ້ວກໍມີນີ້ນະ ດ້ານຫຼັງຈະເປັນແບບນີ້ນະ ດ້ານຫຼັງ ດ້ານໜ້າ. ໂອເຄ ດຽວເຮົາຈະໄປເບິ່ງໃນສ່ວນຂອງຄົນທີ່ມາອອກບູດຂາຍເຄື່ອງນະ. ອັນນີ້ເດີ ເຊວເດີ 100 ບາດທຸກຢ່າງ 100 ບາດທຸກຢ່າງ ກໍເປັນຕາຢູ່ໃດ໋ ເທົ່າທີ່ຈັບໆມາ. ໝວກກໍ 100 ບາດຄືກັນ ໝວກກໍ 100 ບາດ ແລ້ວກໍມີພວກເສື້ອ ພວກອີ່ຫຍັງຕ່າງໆ ຢູ່ໃນນີ້ນະ. ຖົງຕີນອີ່ຫຍັງກໍມີຄົບເນາະ ແບບວ່າຄັນຖ້າຢາກໄດ້ຂອງໃໝ່ ມາຊື້ເອົາຢູ່ໃນງານໄດ້ເລີຍ. ຈະມີໂສ້ງແລ່ນເດີ ນີ້ເດີ ໂຕລະ 190 ບາດເດີ ໂສ້ງໂຕລະ 190 ບາດ. ໂອເຄ ຄືອັນນີ້ກໍມີເຊວເນາະ 150 ບາດ ເປັນຂອງຜູ້ຍິງເນາະ ອັນນີ້ ແລ້ວກໍມີເອເນີຈີເຈວເດີ ຊອງລະ 80 ບາດ. ໂສ້ງບາງຢ່າງກໍ 200 ບາດເນາະ ມີຫຼາກຫຼາຍໃຫ້ເລືອກ ເລືອກເລີຍ ເລືອກໄດ້ຕາມຍີ່ຫໍ້ ທະແນມແຕ່ວ່າເງິນມີເນາະ. ຄັນຜູ້ໃດສູ້ເລດ 5 120 ໄຫວກໍຊື້ໄດ້ເນາະ. ອັນນີ້ໂຕລະ 100 ບາດເນາະ ອຸ້ຍ ຖືກ ຜ້າກໍໂອເຄຢູ່ເດ້ ຜ້າກໍໂອເຄຢູ່ເດ້. ໂອເຄ ໃນສ່ວນນີ້ກໍຍັງມີແອັກເຊັດຊໍຣີຕ່າງໆເນາະ ສາຍຮັດ ໄວ້ເກັບໂທລະສັບ ເກັບກຸນແຈ ເກັບພວງນ້ຳຫຍັງກໍມີຄົບເນາະ. ໂອເຄ ອໍ ອັນນີ້ກໍມີເດີ 50 ບາດເດີ 50 ບາດ 100 ບາດ 150 200 ແລ້ວແຕ່ງົບເດີ ມີໃຫ້ເລືອກຄົບທຸກຈຳນວນເງິນທີ່ເຮົາມີ. ໝວກກໍງາມໆນະ ໝວກກໍງາມ. ນີ້ ທີ່ຮັດນ່ອງຂາກໍມີເດີ ໄວ້ແລ່ນໄລຍະໄກເດີ ຂອງໄທທັນ ນີ້ກໍງາມ. ແວ່ນຕາກັນແດດກໍມີເດີ ແວ່ນຕາກັນແດດງາມໆ ຂອງເຣດບູເດີ ງາມໆ. ໂອເຄ ແລ້ວກໍຊ່ວງນີ້ຈະເປັນໃນສ່ວນຂອງຂາຍເສື້ອຄືກັນ. ເອເນີຈີບາຢູ່ນີ້ກໍມີເດີ ມີເດີ. ຂາຍເກີບກໍມາເດີ ເກີບກໍມີ ຖ້າຜູ້ໃດຢາກໄດ້. ບັນຍາກາດກໍຄຶກຄັກ ສ່ວນຫຼາຍແມ່ນອັນນະ ນັກແລ່ນແມ່ນເລີ່ມກັບໄປແລ້ວເນາະ. ຝັ່ງນີ້ຈະມີດີເວີເອເນີຈີເຈວກໍມີ ກໍມາເດີ ຊື້ໄດ້ຢູ່ໃນນີ້ ສີ່ແຖມໜຶ່ງນະ 240 ບາດ ສາມແຖມໜຶ່ງ ສີ່ແຖມໜຶ່ງ 320 ບາດ. ຄັນຂາຍຊອງດຽວແມ່ນ 60 ບາດ ໂຕໃຫຍ່ແມ່ນ 80 ບາດ ຄັນຂາຍດຽວ ແຕ່ວ່າຊື້ສີ່ແຖມໜຶ່ງ. ໂອເຄ ມີຫຼາຍເນາະ ໂອ້ ຫຼາຍໆ ຖ້າແນມແຕ່ວ່າມີເງິນ ຊັອບເລີຍ 350 200 450 ຄຶກຄັກ ຄຶກຄັກ. ຮ້ານຂາຍເກີບກໍມາ ຂາຍເກີບກໍມາ. ຮູ້ສຶກວ່າຕາເວັນທີ່ມານຳມັນຊັອບໄປໝົດຫຼາຍພັນເຕີບແລ້ວວ່າຊັ້ນ. ບັກແພງ ແພງຈິງ KFC ເຈົ້ານະ ເຈົ້າຝາກແຕ່ລົມປາກກໍໄດ້ແຕ່ລົມປາກເດີ ເພາະວ່າບໍ່ເຫັນຝາກເງິນເນາະ. ນອກຈາກນີ້ກໍມີໃນສ່ວນຂອງໂຊນຂອງ ເຂົາຮ້ອງວ່າໂອທັອບຂອງຊາວບ້ານຂອງນະຄອນພະນົມເນາະ ຈະມີອອກມາຂາຍເຄື່ອງກິນຂອງຢູ່ ແລ້ວກໍຂອງໃຊ້ຫຍັງຕ່າງໆ ທີ່ເປັນຂອງຊາວບ້ານເນາະ ຫັດຖະກຳຊາວບ້ານຫຍັງຕ່າງໆ ໜ້າສົນໃຈ. ດຽວມື້ອື່ນແລ້ວໆກໍຄືຊິໄດ້ມາເລາະເບິ່ງ ເພາະວ່າມີຫຍັງຂຶ້ນຂອງຕ້ອນເນາະ. ຕອນນີ້ກໍນະ ຄົນທີ່ເຂົ້າມາງານ ມາແລ່ນໃນງານ ຈະຕ້ອງໄດ້ຮັບອັນນາ ຣິສແບນຕົວນີ້ເນາະ. ຣິສແບນຕົວນີ້ກໍຄືເປັນການບອກວ່າເຮົາໄດ້ສີດວັກຊີນຄົບແລ້ວ. ແຕ່ຄັນຄົນຜູ້ບໍ່ໄດ້ສີດວັກຊີນນະ ເຂົາຈະໃຫ້ເທສ ATK ຢູ່ໜ້າງານເນາະ ສຳລັບໂຄວິດ ເພື່ອໃຫ້ຮູ້ວ່າອັນນາ ເຮົາບໍ່ໄດ້ຕິດໂຄວິດວ່າຊັ້ນຊະ. ສຳລັບຕູ້ກະໄດ້ຣິສແບນຕົວນີ້ມາ ເພື່ອໃຫ້ຮູ້ວ່າເຮົາເທສຜ່ານແລ້ວ ແລ້ວກະມື້ອື່ນກະມາເຂົ້າແລ່ນໃນງານໄດ້ເນາະ. ສຳລັບມື້ນີ້ກະດຽວຕູ້ພຸດຊິໄລຟ໌ໃຫ້ເບິ່ງສັ້ນໆແລ້ວກັນ. ຜູ້ໃດ ມີຫຍັງແລ້ວຄ່ອຍຖາມມານຳຫຼັງກໍໄດ້ເດີ. ສ່ວນມື້ອື່ນໜ້າ ຄັນແລ່ນຈົບແລ້ວ ຄັນມີແຮງໜ້າຈະໄລຟ໌ໃຫ້ເບິ່ງໜ້ອຍໜຶ່ງ ຖ້າຫາກວ່າຍັງມີແຮງ ເພາະວ່າແລ່ນ 42 ແລ່ນຟູນມາລາທອນແລກຂອງປີ ໂດຍທີ່ວ່າບໍ່ເຄີຍມີການຊ້ອມມາລາທອນຈັກເທື່ອ ບໍ່ຮູ້ວ່າຊິລອດບໍ່ເນາະ. ກໍຕິດຕາມເບິ່ງນຳກັນລະກັນ ແຕ່ຕູ້ຫວັງວ່າຊິແລ່ນພໍໃຫ້ຈົບເນາະ ແລ່ນພໍໃຫ້ຈົບ ເພາະວ່າເຮົາບໍ່ໄດ້ຫວັງຫຍັງສຳລັບງານນີ້ເດີ ແລ່ນພໍໃຫ້ຈົບແບບບໍ່ເຈັບກໍພໍ. ຕອນນີ້ກຳລັງຊິຍ່າງກັບໄປທີ່ລົດລະກັນ ເພາະວ່າເຮົາມາດົນເຕີບລະ ເກງໃຈແມ່ຂອງອັນນາຕິໂນ ທີ່ນັ່ງລົດເພິ່ນມານຳເນາະ. ດຽວມື້ອື່ນເຈີກັນໃນງານເນາະ ແລ້ວຈະເກັບພາບບັນຍາກາດຕ່າງໆມາຝາກອີກເທື່ອໜຶ່ງເນາະ. ສຳລັບມື້ນີ້ຕ້ອງຂໍລາໄປກ່ອນ ບາຍ.